ສະບາຍດີທຸກຄົນ, ມື້ນີ້ມາກິນໝາກໝີ່ນຳກັນເນາະ. ເອົາມາບໍ່ຫຼາຍ ໜ້ອຍດຽວ ຢ້ານກິນບໍ່ເບິດ. ມາ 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 ໝາກໝີ່ອັນນັ້ນເນາະ ໝາກໝີ່ເປື່ອຍ ເຂົາວ່າໝາກໝີ່ເປື່ອຍ. ມາໄດ້ ຫວານໆ ນີ້. ຫວານນະ. ຫວານ ຫວານ. ອັນນີ້ກໍກິນໄດ້ນີ້ເນາະ ແຊບກັນ. ຈັບເອົາໂລດ ຢາງກໍບໍ່ມີປານໃດ. ມັນບໍ່ຢາກ ກ້ອງບໍ່ໂຟກັສປານໃດເນາະ. ຫວານ. ມາເດີ ມາກິນນຳກັນເນາະ. ຂະໜູນ ຂະໜູນ ພີ່ນ້ອງ. ເມັດມັນນີ້ກະເອົາໄປຕົ້ມເຮັດແຈ່ວ ຫຼືວ່າແກງໃສ່ຊີ້ນໝູກໍແຊບເນາະ. ນີ້ເນາະ ເອົາໄປປູກຄືນກໍໄດ້ເນາະ. ຫອມໆ ພີ່ນ້ອງ. ໝາກໝີ່ບ້ານເຮົານີ້ແຫຼະເນາະ ບໍ່ແມ່ນພັນຕ່າງປະເທດເນາະ ເປັນພັນພື້ນເມືອງເຮົານີ້ແຫຼະເນາະ. ມາ ມາເດີພີ່ນ້ອງເດີ. ເອົາມາປ່ຽງໜຶ່ງຊື່ເນາະ ຢ້ານກິນບໍ່ໝົດ ກິນຜູ້ດຽວ. ເອົາມາລົງມາໜ່ວຍບັກໃຫຍ່. ງາມຫຼາຍພີ່ນ້ອງ. ສຸດຍອດເລີຍນີ້ ນີ້ເນາະ. ເມັດມັນກະເພັດ ຊິເອົາໄປປູກຄືນເນາະ ເອົາໄປບົງໃສ່ເບົ້າໄວ້ເນາະ ເອົາໄປກ້າໄວ້ເນາະ ມັນເປັນເບ້ຍ ຊິໄປປູກຕໍ່ເນາະ ໃຫ້ມັນເປັນເບ້ຍ ແລ້ວກໍຊິໄປປູກຕໍ່. ແຊບໆເນາະ. ຫອມໆ ລົງມາຈາກຕົ້ນເລີຍເນາະ ຫາກໍລົງມາຈາກຕົ້ນ. ອັນນີ້ກໍກິນໄດ້ພີ່ນ້ອງເອີຍ. ອັນນີ້ກໍຫວານຄືກັນເນາະ ແຊບ ຄືກັນກັບນວນມັນເລີຍເນາະ ໃຫຍ່ມັນນີ້ກໍໄດ້ເນາະ. ມາເນາະພີ່ນ້ອງ ຊິເບິດແລ້ວນີ້ ຍັງເທົ່າໃດ ຍັງຫົກນວນເນາະ ຫົກເຈັດກັບນີ້ເນາະ. ມາ ອີ່ມນະ. ເມັດມັນເນາະ. ເອົາໄປກ່າຍເນາະ ເມັດມັນກໍໄດ້. ມາເດີພີ່ນ້ອງເດີ ບໍ່ມີພະຍາເວົ້າຫຼາຍ ບໍ່ມີພະຍາເວົ້າ ມີແຕ່ກິນຢ່າງດຽວ. ໝົດຄັກໝົດແນ່ພີ່ນ້ອງ ຍັງແຕ່ໃຍມັນ ໃຍມັນນີ້ກໍເອົາໄປກິນໄດ້ເນາະ ເອົາໄປ ຄືເຂົາວ່າຫຍັງ ລິເອົາເນາະ ລິເອົາແລ້ວໄປຊຸບແປ້ງ ແລ້ວໄປທອດກິນອີກກໍໄດ້ເນາະ. ມາຮອດນີ້ກໍຄລິບກໍຈົບລົງພຽງເທົ່ານີ້ເນາະ ມັກກໍກົດໄລ ຖືກໃຈກໍກົດແຊໃຫ້ແດ່ເດີເນາະ. ຂອບໃຈຫຼາຍໆເນາະ ບາຍບາຍ.